ເປັນການພົບກັນລະຫວ່າງເຮືອພີ່ນ້ອງຈາກທາງບ້ານພະພິນ ພົບກັບທະຫານແຂວງ ຈານເອີຍ. ເຈົ້າ ເຈົ້າ ໂດຍສະເພາະກະທາງຕາຕະລາງຕໍ່ໄປ ກະຊິແມ່ນຈາກທາງເມືອງມົນລະປະໂມກເນາະ ຈະພົບກັບທາງເມືອງໂພນທອງ ແລະ ຕໍ່ໄປກະເມືອງໄຊນ້ອຍ ຈະພົບກັບບ້ານດອນຂໍ ແລະ ກະເມືອງໂຂງເຮົາຈະພົບກັບບ້ານແກ່ງຊັນ ແລະ ກະບ້ານຊົງເນາະ. ອັນນີ້ເພິ່ນຍັງຖ້າຈັງຫວະມັນຢູ່ຫວ່າງນີ້ເນາະ ເພິ່ນບໍ່ທັນໄດ້ຂຽນເຂົ້າເພິ່ນວ່າ. ເອົາ ກະເບິ່ງຕາມຕາຕະລາງເນາະ ເບິ່ງຕາມຕາຕະລາງທີ່ທາງຄະນະກຳມະການເພິ່ນເນາະ ຂຽນໃສ່ ແລະ ທາງທີມງານການບັນຍາຍຂອງພວກເຮົາ ອັນໃດກໍແລ້ວແຕ່ເນາະ. ມື້ນີ້ນ້ຳສຸ້ມນ້ຳສຽງເລີ່ມແຫດເລີ່ມແຜ່ວໄປຫຼາຍເຕີບ ເພາະວ່າມື້ວານນີ້ກໍໃຊ້ພະລັງງານໄປຫຼາຍ ກັບຈານຂາວພອນເພິ່ນຫຼາຍດອງສົມຄວນຢູ່. ແຕ່ວ່າມື້ນີ້ຄິດວ່າຄືຊິແຫດຕື່ມຫຼາຍເຕີບຢູ່ເດ້ນີ້. ແລະ ຂໍອະນຸຍາດແຈ້ງຕື່ມຕໍ່ເຮືອແຕ່ລະລຳຂອງພວກເຮົານະ ຂໍໃຫ້ຂຶ້ນໄປສູ່ຈຸດປ່ອຍໂລດ ປະທານເນາະ. ຂໍໃຫ້ຂຶ້ນໄປສູ່ຈຸດປ່ອຍໂລດ ເພື່ອວ່າທາງຄະນະກຳມະການຂອງພວກເຮົາຈະໄດ້ ເອີ້ນວ່າທຳການປ່ອຍເຮືອຢ່າງເປັນທາງການ ປະທານ. ຂໍໃຫ້ສີພາຍເຮືອຊ່ວງ ແຜ່ນດິນເກົ່າ ປູປາຫຼານຕັ້ງແຕ່ເຄົ້າ ລໍນາງໂຂງສົ່ງຂ່າວມາ ລະດອກມັນປາຫອມໄກບ້ານ ຫວນຄືນ ເອົາ ຂໍໃຫ້ທຸກພາກສ່ວນຂອງເຮົານຳເຮືອຂຶ້ນສູ່ຈຸດປ່ອຍ ປະທານ. ລືມສຽງພິນ ແຕ່ວ່າຕາມໂປຣແກຣມເນາະ ໃນຄູ່ທີ 7 ປະເພດປະເພນີ 33 ສີພາຍຊາຍ ກະຊິແມ່ນທາງ ເອີ້ນວ່າພະພິນເນາະ ຕາມຈັບເດີນ້ຳໃນເບື້ອງຝັ່ງປາກເຊ ແລະ ກະທັງທະຫານແຂວງເຈົ້າຢູ່ເບື້ອງຝັ່ງໄທຫີນ. ຈານເອີຍ ມາເບິ່ງໄດ້ບັດນີ້ ແລ້ວນ້ຳເພິ່ນຊິປ່ຽນໃໝ່ເດີ. ປົກກະຕິນີ້ທະຫານແຂວງຈະຢູ່ເບື້ອງຝັ່ງນີ້ ແຕ່ວ່າເພິ່ນຈັບແລ້ວນີ້ຖືກເບື້ອງພຸ້ນເດ້ບັດນີ້. ອັນນີ້ມັນກະແລ້ວແຕ່ດວງໃຜດວງມັນເດ້ຈານ. ເພາະວ່າການຈົກສະຫຼາກນີ້ບໍ່ແມ່ນວ່າຈະເລືອກໄດ້ເລືອກເອົາ ຄືເປັນການສ່ຽງ ສ່ຽງດວງ ສ່ຽງໂຊກ ສ່ຽງອັນນ່າຊະຕາ ເຈົ້າ ຄືກັບເຮົາສ່ຽງຊີນີ້ໄດ໋. ແລ້ວແຕ່ເຮົາຊິຈົກຖືກແນວໃດເນາະ. ແຕ່ວ່າຕອນນີ້ສັງເກດໄປທາງຈຸດປ່ອຍ ຄະນະກຳມະການໄດ້ປ່ອຍເຮືອທັງສອງລຳອອກມາແລ້ວ ພີ່ນ້ອງເອີຍ. ເອົາ ຈານຂາວພອນ ຈວດຈາດບາດນີ້ ຂໍ້ມູນ ແມ່ນຕາມເປົ້າໝາຍຢູ່ບໍ່?